ໃນວັນທີ 2 ກໍລະກົດ 2026 ຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ ໄດ້ຈັດກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນຄັ້ງທີ 2 ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ບົວເລິງ ຄິນດວງສະຫວັນ ປະທານສະຫະພັນແມ່ຍິງກະຊວງການເງິນ, ມີຮອງປະທານສະຫະພັນແມ່ຍິງ, ກຳມະການ, ຄະນະບໍລິຫານງານສະຫະພັນແມ່ຍິງ, ຫົວໜ້າໜ່ວຍສະຫະພັນແມ່ຍິງ ບັນດາກົມອ້ອມຂ້າງກະຊວງການເງິນເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ບົວເລິງ ຄິນດວງສະຫວັນ ປະທານສະຫະພັນແມ່ຍິງກະຊວງການເງິນ ປະທານກອງປະຊຸມ ໄດ້ເຜີຍແຜ່ມະຕິກອງປະຊຸມໃຫຍ່ສູນກາງສະຫະພັນແມ່ຍິງລາວຄັ້ງທີ 9 ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດວຽກງານດັ່ງກ່າວ ຖືກຕ້ອງຕາມແນວທາງນະໂຍບາຍຂອງສູນກາງສະຫະພັນແມ່ຍິງລາວ, ເຊິ່ງກອງປະຊຸມໃນຄັ້ງນີ້ ໄດ້ເຜີຍແຜ່ເອກະສານສຳຄັນຂອງສູນກາງສະຫະພັນແມ່ຍິງລາວ ຈຳນວນສາມສະບັບ, ໂດຍເນັ້ນໃຫ້ສະມາຊິກສະຫະພັນແມ່ຍິງ, ພະນັກງານຫຼັກແຫຼ່ງກະຊວງການເງິນ ມີຄວາມຮັບຜິດຊອບສູງ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ດັ່ງກ່າວ ວາງອອກໃຫ້ປາກົດຜົນເປັນຈິງ, ຮັບປະກັນເຮັດໃຫ້ຄະນະໜ່ວຍແມ່ຍິງ, ສະມາຊິກສະຫະພັນແມ່ຍິງ ສ້າງຄວາມຮັບຮູ້ເຂົ້າໃຈ ແລະ ກຳແໜ້ນເນື້ອໃນມະຕິກອງປະຊຸມໃຫຍ່ດັ່ງກ່າວຢ່າງເລິກເຊິ່ງ, ພາຍໃຕ້ຄຳຂວັນ ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ພ້ອມກັນນີ້, ໃນວາລະກອງປະຊຸມ ຍັງໄດ້ຄົ້ນຄວ້າປຶກສາຫາລື ການຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ກໍຄືວັນທີ 20 ກໍລະກົດ ປີ 1955 ຫາວັນທີ 20 ກໍລະກົດ 2026 ແລະ ເປັນເອກະພາບຕໍ່ຮ່າງແຜນກິດຈະກຳ, ຮ່າງວາລະ ແລະ ກຳນົດມື້ຈັດພິທີສະເຫຼີມສະຫຼອງວັນທີ 20 ກໍລະກົດຂອງສະຫະພັນແມ່ຍິງກະຊວງການເງິນຢ່າງເປັນທາງການ, ແນໃສ່ຍົກສູງບົດບາດໃນວຽກງານອົງການຈັດຕັ້ງສະຫະພັນແມ່ຍິງກະຊວງການເງິນໃຫ້ມີຄວາມເຂັ້ມແຂງ.